ໝົດແລ້ວ ທາງນີ້ນ້ຳໝົດແລ້ວ. ໝານ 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 ແມ່ລູກອ່ອນ ໝານ. ກາບທັກທາຍສະບາຍດີຕອນເຊົ້າໆນະທຸກຄົນ. ມື້ນີ້ສາວພິມວ່າຊິໄປຂາຍເຄື່ອງຕະຫຼາດພຸ້ນແຫຼະທຸກຄົນເອີຍ. ຫຼັງສົງການມາເນາະ ຍັງບໍ່ໄດ້ໄປຕະຫຼາດຈັກເທື່ອເນາະ. ເບິ່ງນຳກັນເນາະວ່າຊິໝານຫຼືບໍ່ເລີຍກະດີ. ໄປເບິ່ງບັນຍາກາດຕອນເຊົ້າໆເນາະທຸກຄົນເນາະ. ໄປເບິ່ງນຳກັນເລີຍທຸກຄົນເອີຍ. ສາວພິມກໍມາຮອດຕະຫຼາດເປັນທີ່ຮຽບຮ້ອຍທຸກຄົນ. ໄປຫາບ່ອນນັ່ງກັນເລີຍເນາະ ບາດນີ້ກະດີ. ນີ້ໆ ໄດ້ບ່ອນນັ່ງແລ້ວ. ເພິ່ນປິ່ນໜ້າພຸ້ນບໍ່ນີ້ນະ? ເອີ ເຈົ້າປິ່ນໜ້າພຸ້ນເນາະ ເຮົານັ່ງນີ້ເດີ. ນີ້ກໍເລີຍເອົາເຄື່ອງຂາຍກ່ອນ ບາດນີ້ກະດີ. ໄດ້ໄກ່ ເອີ ໄດ້ໄກ່ເຮີ້ຍ. ໄກ່ບໍ່? ໂຕ 50 ເຮີ້ຍ. ມັນຍັງຢູ່ເປົ່າ ໂຫ ຂາເຮີ້ຍ. ເຂດໜ້າ ນ້ອຍແນວໃດ ເຄີຍໄດ້ຢູ່ ເອີ ຂາຍຊ່ຳນັ້ນໂຕ 50 ນະ. ໂອ້ຍ ກ່ອນນັ້ນຍາຍນັ້ນຂາຍຈັ່ງຊີ້ແຫຼະ ໄດ້ໂຕ 60 ພຸ້ນຊ່ຳຂອງເຮົານະ. ໄດ້ ອັນນີ້ນະ ນີ້ນະ ອັນນີ້ເຮັດຊິໄດ້ ເຕັງສະເຫຍີກວ່ານີ້ ເປັນບ່າວອະ ເປັນບ່າວລະ 30 ບໍ່ໄດ້ ໄດ້ແຕ່ 40 ນະ. ບໍ່ໄດ້ແລ້ວ 30 ເຊີ. ມັນມີໄດ້ລະໄກ່ດຽວນີ້ ມັນມີເປັນລາຄາເລີຍ. ເອີ ເຮີ້ຍ ໄດ້ຢູ່ ຄັນມັນເປັນຫາກະ ມັນຫາກບໍ່ເປັນຫາ. ເອີ. ຫວານນີ້ນະ ໄດ້ ໂອ້ ເຮັດບົດເນາະ ວ່າ ອໍ ແລ້ວຝົນຕົກມື້ຄືນນະ ວ່າເຮັດບົດ ອໍ ແລ້ວບໍ່ ໄຫວເນາະ ລາຄາບໍ່ 20,000 ເອີຍ ເອີ ມັນບໍ່ໄດ້ຫຼາຍປານໃດ ມັນຍັງເຫຼົ້າພ້ອມ ເອົາບໍ່ ບໍ່ໄດ້ແລ້ວເອີຍ. ເອົາບໍ່ຕອງ ເອົາບໍ່ຕອງໃຫ້ເພິ່ນກ່ອນ ນີ້ສາວພິມກໍລອງເອົາມະມ່ວງມັນມາພ້ອມທຸກຄົນ ມະມ່ວງຫວານມັນ ມາລອງເບິ່ງເນາະ ມັນຊິໄດ້ຂາຍບໍ່. ມະມ່ວງມັນສາວພິມກໍໄດ້ສາມຖົງເນາະທຸກຄົນເນາະ ເຮັດແລ້ວເປັນທີ່ຮຽບຮ້ອຍແລ້ວ ຖົງສຸດທ້າຍແລ້ວ ບາດນີ້ກໍດີ. ເຄື່ອງຂາຍສາວພິມກະກອງແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນເນາະ ກະຊິບໍ່ຫຼາຍປານໃດ ເຄື່ອງຂາຍມື້ນີ້ກະດີ. ຟ້າໄດ້ຜັກບໍ່ເຮີ້ຍ? ຜັກເນາະ ຟ້າໄປແລ້ວບໍ່ກອງນະ ຜັກເນາະນະ ມັນບ່ອນຫອມເນາະ ບ່ອນຢູ່ຫອມ. ພວກກອງພີ່ເລີຍເດ້ ຂອງຂ້ອຍເອົາມາແຕ່ລະເທື່ອນະ ເສື້ອຖົງໄວ້ກໍຍັງໝົດ. ເອີ ປ້າ ລູກໄມ້ເພິ່ນງາມເດ້ ລູກໄມ້ເພິ່ນແມ່ ລູກໄມ້ບົກ ລູກໄມ້ໄປບ້ານ. ດົງມັນ ເພິ່ນຈັກຂາຍ. ລົດຕົວໜຶ່ງໄກ່ອະ ໄດ້ຕົວ 40 ຄືເກົ່າ. ຫຼຸດແລ້ວທຸກຄົນ ບໍ່ໝານປານເລີມື້ນີ້. ແຈ້ງແລ້ວເນາະທຸກຄົນ ຄົນກະເລີ່ມທະຍອຍມາແລ້ວ. ປ້າ ຜັກໜາມ ຜັກກີຕາເປະທັງໝົດ ຜັກໜາມ. ເບມະຫຸ່ງ. ດອກກະຈຽວງາມ. ປ້າ ສົ້ມບັກສຽນ ສົ້ມບັກສຽນ. ອັນຖ້ວຍເທົ່າໃດແມ່? ເອົາໃຫ້ໄດ້ຖ້ວຍໜຶ່ງ. ໄດ້ຈັບເຈີເນາະ ປູນະ ປູຫົດນ້ຳອັນນະບໍ່ແມ່? ໂອ້ຍ ເຈົ້າຫົດລະ ທັງເສຍຫຍ້າທັງຫົດນ້ຳ. ເອີ. ໂຢ ຫຼາຍແທ້ແລ້ວ ຈັ່ງໄດ້ເປັນສອງຄູ່ຊ່ຳນີ້ເລີຍ. ໃບເພີ ເບີ 50 ແມ່ເອີຍ. ໂອ້ ມີກະຊອນບໍ່? ນີ້ຢູ່ລະ. ເອີ ແມ່ນແລ້ວ 40. ນີ້ມາຮອດນີ້ສາວພິມກໍເຫັນເປັດນ້ອຍ. ປ້າດ ເປັດທີ່ໂລນີ້ນະ. ເປັດກຶກ. ອັນດຳໆນີ້ເປັດກຶກບໍ່? ນີ້ເປັດເວດ. ເປັດກ້າມ. ເປັດກຶກ ເປັດກ້າມ. ເປັດເວດ. ມື້ນີ້ຂາຍບໍ່ໃຫ້ເປັດເວດ. ຂາຍແນວເລີຍນີ້ນະ. 10 ໂຕ 170,000. 10 ໂຕ 170,000. ຫົກໂຕ 120,000. ຫົກໂຕ 100,000 ເນາະ ເນາະ. ໄດ້ຫົວຂາວວ່າຫົກໂຕ 100,000 ໄດ້ ເພິ່ນຫຼຸດເທົ່າໃດລະ? ເອີ 2,000 ໜຶ່ງເຮີ້ຍ. ເອົາຕົວນີ້ ເອົາຕົວນີ້ແຫຼະ ເອົາສີຂາວໆນີ້ແຫຼະ. ແມ່ນ ເອົາເມີນີ້ມີແຕ່ເປັນຜູ້ທັງໝົດນະ. ເປັນນະ. ເອົາເມືອບ້ານໃດນີ້? ບ້ານກຸດແຄນ. ໄດ້ກຸດແຄນ ທາງໃດກຸດແຄນ? ຮະ? ໄປທາງພີ້ ໄປທາງພີ້ ທາງໜອງເດີນ. ເຈົ້າເດມາແຕ່ທາງເລີ? ມາແຕ່ແກ້ງກອກພຸ້ນ. ໂອ້ ມາໄກແທ້. ຮະ? ເອີ ແມ່ເພິ່ນຢາກໄດ້ເປັດນ້ອຍ ເພິ່ນວ່າຫາມາເຮີເດີວ່າ ຫົກໂຕ 120,000 ເພິ່ນວ່າ. ບໍ່ວ່າມັນເຍາະເປັດ ເປັດດຳ. ເປັດເກີກ. ເອົາເປັດຂາວເມືອເຍາະເປັດ ເປັດດຳຈະບໍ່ຜ່ານໄດ໋. ແຕ່ຕົວດຽວ ມັນເຈັດໂຕແລ້ວ. ເຈັດໂຕແລ້ວບໍ່? ໂອ້ ຫຼົງຈະໄດ້ຫຼາຍ. ແປັບໜຶ່ງເດີ. ເປັດລາດບໍ່ຕໍ່ນະ. ອ້າວ ເປັດປາກລະເວົ້າ. ເປັດປາກ. ເອີ ອັນນີ້ເປັດກຶກລະເວົ້າ. ເປັດປາກອັນນີ້ ເປັດປາກ ເປັດປາກອັນນີ້ເນາະ. ອັນນີ້ເປັດບໍ່ມີປາກອັນນີ້ນະ. ຫົກໂຕ ເອີ ເພິ່ນຫຼຸດເຮີ. ບໍ່ໄດ້ເອົາເປັນຄູ່ນີ້ນະ. ເອີ ຫົກໂຕມັນກໍສາມຄູ່ແລ້ວ. ເອົາ ຝາກກໍຈະໄດ້ບໍ່ຕິງ? ຈະໄດ້ຄູ່ໜຶ່ງນີ້ກະ ອັນນີ້ເປັດປາກ ອັນນີ້ເປັດບໍ່ປາກ. ເບິ່ງກ່ອນບາດນີ້. ເປັດສາວພິມກໍໄດ້ຮຽບຮ້ອຍແລ້ວເນາະ. ຄົນຂາຍກໍບໍ່ເຕັມຄັກທຸກຄົນເອີຍ ມື້ນີ້ນະວ່າງຫຼາຍຢູ່. ໄປເດີເຮີ້ຍເດີ. ຮອດໝ່ອງຢູ່ ໝ່ອງສາວພິມຢູ່ແລ້ວ. ຊື້ແລ້ວເຮີ້ຍ. ເອີ ຊື້ 100,000 ຫົກໂຕ ຫົກເຮີ້ຍ. ໄປເອົາແມ່ນະ ຫຼາຍປານນີ້ ມີທັງເປັດປາກ ເປັດບໍ່ປາກພ້ອມວ່າ. ຜັກຫວານ. ເອີ ຜັກຫວານ ຜັກຫວານບ້ານແຊບໃດ໋. ໜຶ້ງກິນຫວານຄືຜັກຫວານແນວອື່ນທົ່ວໄປແຫຼະ. ໄດ້ຂາຍຖົງໜຶ່ງມະມ່ວງມັນນະ. ເບິດແລ້ວເດ້ ດີກວ່າບໍ່ກອງເຮີ້ຍ. ໝານແລ້ວ. ທາງນັ້ນປາໄປມາແລ້ວທຸກຄົນເລີຍ ເອາະແຕ່ຖົງຢາງ. ຄົນກຳລັງຫຼາຍນະຕອນນີ້ ຄົນມາຊື້ນະກຳລັງຫຼາຍ. ຫຼາຍແຮງທຸກຄົນ ຈົນກີດກັນເນາະ ຍ່າງກະດີ. ສາວພິມກໍຊິໄດ້ເລາະໄປຫາຊື້ເຄື່ອງແລ້ວເນາະທຸກຄົນເນາະ ແລະເຄື່ອງນີ້ກໍຊິໃຫ້ໝູ່ຂາຍຖ້າທຸກຄົນເອີຍ. ສາວພິມກໍຊິໄດ້ໄປຫາເລາະຊື້ບາດນີ້. ເລີ່ມມາຊິລີນະ ເອົາໃຫ້ໄດ້ ເອົາກ່ອງນີ້ ຂາຍໄດ້ແລ້ວກໍຊື້ພີ່ນ້ອງເອີຍ. ຂາຍແນວລະກະຫຼ່ຳນະ. ເອົາໃຫ້ໄດ້ 20,000. ຄົນກໍເລີ່ມທະຍອຍເມືອຫຼາຍແລ້ວ ທຸກຄົນເອີຍ ເລີ່ມບາງແລ້ວເດ້ ຄົນຊື້ກັນເນາະ. ວ້າ ໝົດລະເຮີ້ຍ ຍັງເທົ່າຂອງເຕັງເນາະ. ນັບເງິນແລ້ວ ທາງນີ້ນັບເງິນແລ້ວ. ເຮີ້ຍ ເອົາຄ່າກັນ 5000 ບໍ່? ເອີ ອັນນັ້ນເດ້ ມະມ່ວງນະ 10000. ວ່າ ໝົດແລ້ວເນາະ ມະມ່ວງມັນເຕັງນະ. ລາວວ່າເທົ່າໃດແນ່ວ່າ 10000 ບໍ່ວ່າ ເອີ ແຕ່ວ່າໃນນີ້ແຫຼະ ລາວວ່າຈັ່ງໃດຖາມກ່ອນ. ເອີ ຖາມລູກຄ້າຕື່ມອີກ ປະເພິ່ນຂາຍ ຄືສາວພິມໄປຫາຊື້ເຄື່ອງ. ໂອ້ ເພິ່ນໝານໄດ໋ ແມ່ລູກອ່ອນ ເພິ່ນໄດ້ເງິນຫຼາຍໄດ໋ມື້ນີ້ໄດ໋. ອ່ະ 10 ຂອບໃຈເຮີ້ຍ ເອີ ກັບອັນນັ້ນ ເອີ ຂອບໃຈ. ຈົ່ງຫູຢູ່ໃດຫັ້ນນະ. ສາວພິມຄືນເງິນເພິ່ນ ລືມແລ້ວ ຂາຍໃຫ້ເພິ່ນນະ ຍາວແລ້ວທຸກຄົນເອີຍ. ເບິ່ງ ເທົ່າໃດກໍ 20 ລູກໄມ້ 20 ຜັກເນາະ ສອງກ່ອງເດ້ເນາະ. ສອງບໍ່ເຮີ້ຍ ແຕ່ວ່າກ່ອງ ເອີ ກ່ອງໜຶ່ງແມ່ນແຫຼະ. ບໍ່ໄດ້ ບໍ່ເຮີ້ຍຮອດ 20 ເດ້ ເຕັງກະໂລກໆ ລືມໆ. ກົກມັນຈະມີ ເທົ່າເຕັງບໍ່ໄດ້ຫຼຽວເບິ່ງນະເຮີ້ຍ. ອ່ະ ຊ່ວງຄືນຫຼາຍກວ່າເກົ່າຢູ່ນີ້. ເອີ ຂາຍເພິ່ນ ຂາຍໃຫ້ໂຕ ຂາຍໃຫ້ເພິ່ນທຸກຄົນເອີຍ ເວລາໄປຫາຊື້ເຄື່ອງເນາະ. ເຄື່ອງສາວພິມກະບໍ່ໝົດຄັກນະທຸກຄົນ ບັດນີ້ສາວພິມກະຊິໄດ້ເມືອແລ້ວທຸກຄົນເອີຍ. ກະຊິໄດ້ເມືອແລ້ວທຸກຄົນ ຂາຍກະບໍ່ໝານຄັກຊ້ຳເນາະ. ນີ້ທຸກຄົນ ຄົນທີ່ວ່າຍັງບໍ່ທັນເມືອກະຫຼາຍຢູ່. ພີ້ລະບໍ່ເຮີ້ຍ? ມາແຕງວ່າຊື້ 30 ອັນນີ້ຈົ່ງມາກິນມາຂາຍ. ເອີ ໄດ້ທຶນບໍ່? ເອີ ມີກຳໄລເນາະເຮີ້ຍ ຂາຍມັນກໍກິນ. ເອີ ໂອ້ ມື້ກໍຫຼາຍກວ່າເກົ່າທຸກຄົນເລີຍ. ເບິ່ງແຕ່ຂາຍໄປນຳແລ້ວ ແຕ່ວ່າມື້ກໍຍັງຫຼາຍຢູ່ເນາະ. ເປັດນ້ອຍ ເປັດນ້ອຍ ຢ່າໄປນຳທາງໄດ້ເດີ ເຮົາມາຢູ່ພີ້. ມານີ້ກໍແວ່ຊື້ຫົວອາຫານກ່ອນທຸກຄົນເອີຍ. ຂໍເງິນນຳແມ່ມາຊື້ດອກ. 300,000 ປາຍ. ມາສາຍເນາະ ໃຊ້ແລ່ນຄືບໍ່ເອົາມາແດ່. ໂອ້ຍ ມີເນາະ ເຮີມັນແພ້ແມ່ ເອົາແມ່ແພ້ລູກກໍດີ ຢູ່ໄດ້ແລ່ນກໍບໍ່ໄດ້. ຕາຍແລ້ວ. ບັດນີ້ເຮົາກໍເມືອນະທຸກຄົນເນາະ. ມາຮອດແລ້ວທຸກຄົນ ລຸງຕຸງນັງກະຊິ. ນີ້ໆໆໆ ຊັນໆ ນີ້ໆໆ ມາເຮືອໄອ້ແທ່ງເດ້ ອາຈີ ບໍ່ຢາກຈະບໍ່ສອນ ເອົາໄວ້ ນາງສອນເອີຍ. ແມວ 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 ແມວ. ຂາຍເຄື່ອງກໍມາເຮືອນເປັນທີ່ຮຽບຮ້ອຍນະທຸກຄົນເນາະ. ໄປລະ ໄປລະ ມາລະ ເປັດນ້ອຍຕາຍຄັກຢ່າງນີ້ແຫຼະ ເອົາມາແລ້ວກໍໄດ້ຊື້ ມາຮອດນີ້ສາວພິມກໍຂໍຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ກັບສະບາຍດີ ແລະກໍສະຫວັດດີໝົດສູ່ຜູ້ສູ່ຄົນເນາະ.